ປີກວ່າໆແລ້ວ. ເອົາ ເອົາ ເອົາ. ນີ້ ຊອຍໄປແບບນີ້ເລີຍເນາະ ດຽວຊິກິນໃຫ້ເບິ່ງເດີ້. ນ້ຳມັນ ແຊບ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ກໍພົບກັບອາກີນ້ອຍເຊັ່ນເຄີຍເດີ້. ມື້ນີ້ຊິມາເຮັດແມ່ນຫຍັງກໍ ເມນູ ເມນູຂາໝູ ແຮມຂາໝູ. ແຮມຂາໝູເນາະ. ຫຼັງຈາກທີ່ເຮົາແຊ່ດອງໄວ້ເປັນປີກວ່າໆແລ້ວ ເຮົາຊິມາເຮັດເມນູແຮມຂາໝູຂອງອາຄາໃຫ້ທຸກຄົນໄດ້ຊີມກັນ. ດຽວໄປເບິ່ງກັນເລີຍເນາະ. ນີ້ ນີ້ຄືຂາໝູຂອງເຮົາເນາະ ທີ່ເຮົາດອງໄວ້ມັນຈັ່ງໃດກໍ ເຮົາທີ່ເຮັດວ່າໝັກໄວ້ ໝັກເກືອໄວ້ ໝັກເກືອໄວ້ດົນແລ້ວ ແຂງໆ ປີກວ່າໆແລ້ວ. ນີ້ ໂອ້ ເບິ່ງໄໝ ແຂງເນາະນີ້ ຊິເຮັດເບິ່ງ ຄືໄມ້ເລີຍ ຄືໄມ້ອັນແຂງໆ. ນີ້ຂາໝູຂອງເຮົາ ລອງຈັບເບິ່ງນ້ອງໄຜ່ ລອງຍົກຂຶ້ນເບິ່ງ ຍົກຂຶ້ນເບິ່ງ ປະມານຈັກໂລ? ສາມ ປະມານ 5 ປະມານ 4-5 ໂລນີ້ນະ. 4-5 ໂລ. ທີ່ຈິງມັນມີ 8 ໂລ ແຕ່ວ່າແຫ້ງມາມັນກໍຈະເຫຼືອປະມານນີ້ທຸກຄົນ. ໂອເຄ ຕອນນີ້ນ້ອງໄຜ່ຊິຜ່າຕັດມັນ ຜ່າຕັດ ຊື່ໆເລີຍ ຊື່ໆ ນີ້ ຕັດອັນນີ້ ຊື່ໆ. ແຂງຫຼາຍ ຕັດບໍ່ເຂົ້າ. ເບິ່ງມັນແດງໆບໍ່? ອາລູ ອາລູ ເອົາ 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 ເອົາ. ອາລູ ລົດຊາດແດງໆ ນີ້ຊິ ນີ້. ໂອ້ ນີ້ເຮົາຕັດອອກມາແລ້ວມັນກໍຈະເປັນແບບນີ້ເນາະ ເປັນແດງໆເລີຍ ໜ້າກິນເນາະ. ເປັນ ໂຕນີ້ນີ້ຖືກ ຖືກອັນນັ້ນກິນ. ດຽວໃສ່ຊາມເດີ ເບິ່ງໂຕນີ້ ໂຕນີ້ເຮົາເກັບໄວ້ອີກ. ດຽວເຮົາຊິທາເກືອ ແລ້ວກໍເອົາປະໄວ້ອີກເນາະ. ຕ້ອງໄດ້ທາເກືອ ຄັນເຮົາບໍ່ທາເກືອນີ້ມັນ ອັນນັ້ນ ພວກອັນແມງວັນມາຂີ້ໃສ່ ມາໄຂ່ໃສ່. ເກືອ ໂອ້ ແລ້ວກໍເອົາປະອີກ. ໜ້າກິນພີ່ນ້ອງເອີຍ. ໂອ້ ຕົວນັ້ນເນາະ ດຽວເອົາໄປປະແລ້ວກະເຊືອກຫາຍ ເຊືອກຫາຍ. ບໍ່ແມ່ນ ບໍ່ຫາຍ ບໍ່ຫາຍ. ຢູ່ໃສ? ບໍ່ແມ່ນ ຕົວໄຫນ? ຢູ່ເທິງ. ຢ້ານລົມຈັບຈາປາທຳໄດ້ກ່ອນ. ດຽວນີ້ເຮົາຊິຕົ້ມນ້ຳເນາະທຸກຄົນ. ດຽວນີ້ເຮົາຊິຕົ້ມນ້ຳ ແລ້ວກະຖ້າໃຫ້ນ້ຳຟົດ ແລ້ວກະເຮົາຊິເອົາຊີ້ນໝູໂຕນີ້ມາໃສ່ຢູ່ນ້ຳ ແລ້ວກະຊິລ້າງເນາະ ຊິລ້າງນ້ຳຮ້ອນ ເພື່ອໃຫ້ເກືອ ແລ້ວກະອັນຄວັນໄຟມັນຫຍັງອອກເດີ. ເນື່ອງຈາກວ່າມັນ ເຮົາໝັກເກືອໄວ້ຫຼາຍ ຄັນວ່າບໍ່ເອົານ້ຳອຸ່ນລ້າງ ມັນຊິບໍ່ເປັນກິນ ມັນເຄັມເກີນໄປ. ເຄັມຫຼາຍ. ດຽວເຮົາກະຊິຖ້າໃຫ້ນ້ຳຟົດເນາະ ແລ້ວກະຄ່ອຍລ້າງ. ໂອເຄເນາະ ດຽວນີ້ນ້ຳຂອງເຮົາກໍຟົດແລ້ວ ເຮົາກໍຊິມາລ້າງຊີ້ນໝູຂອງເຮົາເລີຍເນາະ. ແຮມຂາໝູ. ແຮມຂາໝູ. ຖອກໃສ່ໃນ ຖອກໃສ່ເລີຍເດີ. ອ້າຍ ນີ້ເນາະ ເຮົາກະຊິເອົາໂຕນີ້ໄປແຊ່ນ້ຳໄວ້ ແລ້ວກະມື້ນີ້ຊິມາເຮັດໃສ່ຢູ່ແຮມຂາໝູຂອງເຮົາເນາະ. ໂຕນີ້ຈະເປັນສາຫຼ່າຍເດີທຸກຄົນ. ສາຫຼ່າຍເກົາຫຼີ. ສາຫຼ່າຍເນາະ. ເອົາມາເບິ່ງ ດຽວຊິໃຫ້ເບິ່ງ. ເພື່ອຊິກິນກັບເມນູອັນ ນີ້ ແຮມຂາໝູ ຕ້ອງສັ່ງມາແຕ່ ສັ່ງຕົງມາແຕ່ເກົາຫຼີເດີ ນີ້ເດີ. ສາຫຼ່າຍເກົາຫຼີ. ດຽວເຮົາຊິໄປແຊ່ນ້ຳ. ໄປແຊ່ນ້ຳໄວ້. ເອົາໜ້ອຍດຽວກໍພໍ. ໄດ້ແລ້ວເນາະ ໃສ່ໜ້ອຍໜຶ່ງ. ນີ້ແລ້ວນະ ໜຶ່ງ ສອງ. ໂອເຄເນາະ ດຽວນີ້ເຮົາກະລ້າງທຳຄວາມສະອາດໝົດແລ້ວເດີ ຊີ້ນໝູຂອງເຮົາເນາະ. ດຽວນີ້ເຮົາກະຊິເອົາໄປຕົ້ມເນາະ ຕົ້ມແລ້ວກະເອົາອັນນ້ຳແກງຂອງມັນນີ້ເຮົາຊິກິນເນາະ. ແລ້ວກະໂຕຊີ້ນອັນນີ້ນີ້ຊິຕົ້ມໃຫ້ສຸກ ແລ້ວກະຊິຊອຍໆໄປຂົ້ວໃສ່ຢູ່ສາຫຼ່າຍອັນນັ້ນເນາະ. ເກົາຫຼີ. ສາຫຼ່າຍເກົາຫຼີ. ດຽວເຮົາກໍຊິຕົ້ມເນາະ ຕົ້ມໄປ. ຫາກິນຍາກເດີ ປີໜຶ່ງລະດູດຽວຊິໄດ້ກິນອັນນີ້ເນາະ. ແຮມຂາໝູ ແຮມຂາໝູ ໝູນ້ຳຄ້າງ ແຮມຂາໝູຫັ້ນແຫຼະ. ໂອ້ ຖ່າຍມັນເຢັນເດ້. ໜ້າຕາຂອງມັນປະມານນີ້ເດີທຸກຄົນເດີ. ນີ້ ຊອຍໄປແບບນີ້ເລີຍເນາະ. ດຽວຊິກິນໃຫ້ເບິ່ງເດີ. ນ້ຳມັນອະລຸ ໄຫຼໆເລີຍ. ນີ້ ກິນໄດ້ເລີຍ. ບໍ່ເຄັມຫຼາຍເນາະ. ເອົາແລ້ວ. ອັນນີ້ປີ 6 ເດືອນແລ້ວໂຕນີ້. ຮະ? ໂຕນີ້ໄດ້ປີ 6 ເດືອນລະ. ແຊບ. ດຽວນີ້ເຮົາກະຊອຍແລ້ວໝົດແລ້ວເນາະ ແລ້ວກະຊິໄປຂົ້ວໃສ່ອັນນີ້ເນາະ ຊິເອົາສາຫຼ່າຍໂຕນີ້ ສາຫຼ່າຍເກົາຫຼີ ສາຫຼ່າຍເກົາຫຼີຄືໂຕນີ້ ເມື່ອກີ້ໂຕນ້ອຍໆ ເຮົາເອົາໃສ່ໄປແລ້ວ ຫຼັງຈາກແຊ່ນ້ຳໄວ້ ໃສ່ໜ້ອຍດຽວແລ້ວມັນຟູຂຶ້ນຫຼາຍ ມັນຈະຟູຂຶ້ນແບບນີ້ເນາະ. ອັນນີ້ຄື ໂອ້ ສັ່ງຕົງມາແຕ່ເກົາຫຼີເລີຍ ແຊບເນາະໂຕນີ້. ດຽວເຮົາຊິ ຂົ້ວໃສ່ອັນນີ້ ແຫ້ມຂາໝູ ຂົ້ວໃສ່ສາຫຼ່າຍເກົາຫຼີ ບໍ່ຕ້ອງໃສ່ເກືອແຖມເດີທຸກຄົນເດີ ບໍ່ຕ້ອງໃສ່ແມ່ນຫຍັງແຖມເລີຍ ເພາະວ່າມັນເຄັມຢູ່ໃນຕົວຂອງອັນໂຕນີ້ຢູ່ແລ້ວນີ້. ໂອ້ ແຫ້ມຂາໝູອາຂ່າ ປີໜຶ່ງລະດູໜຶ່ງ ຢ່າງທີ່ບອກໄປ ເຮົາຈະໄດ້ກິນຊ່ວງໜ້າໜາວເດີ ຖ້າບໍ່ແມ່ນໜ້າໜາວເຮັດບໍ່ໄດ້. ເຮົາກະຊິໃສ່ຜັກຫອມເນາະ. ສຸກແລ້ວ. ແດງໆ ທຸກຄົນ ຫຼັງຈາກທີ່ເປັນຊີ້ນທີ່ໝັກເກືອໄວ້ດົນແລ້ວ ມັນກໍຈະແດງໆ ແບບນີ້ເນາະ. ປີໜຶ່ງເທື່ອໜຶ່ງເດີ ໄດ້ກິນເດີ. ຝອຍໄໝ? ນີ້ ເຮົາກໍຊິມາຊິມເບິ່ງເນາະ ຊິໃຫ້ອາມ່າຊິມເບິ່ງ ມາກິນເບິ່ງເດີ. ແຊບເນາະທຸກຄົນ ແຊບ ແຊບ ແຊບ. ແຊບ ແຊບ ຄືຊີ້ນອັນແຫ້ມຂາໝູກັບອັນສາຫຼ່າຍເກົາຫຼີນີ້ຄືເຂົ້າກັນດີສຸດເລີຍເນາະທຸກຄົນເນາະ. ແຊບ ແຊບ ແຊບ.